ມື້ນີ້ຂ້ອຍມາອັດດິນບລັອກໄດ້ 53 ກ້ອນ. ອາທິດນີ້ເປັນອາທິດທີ່ຂ້ອຍເຮັດໄດ້ຫຼາຍກວ່າໝູ່ ເພາະວ່າແຕ່ລະເທື່ອກໍໄດ້ຢູ່ປະມານ 20 ປາຍ 30 ລະດັບ 40 ກ້ອນນີ້ກໍຖືວ່າຍາກລະ. ອາທິດນີ້ຂ້ອຍເຮັດໄດ້ 53 ກ້ອນ ເພາະວ່າຊ່ວງນີ້ກໍຂ້ອຍເຮັດແຕ່ເຊົ້າເນາະ. ອັນນີ້ກໍປະມານ 2 ໂມງປາຍລະ ຂ້ອຍກໍເຮັດໄດ້ 53 ກ້ອນ ກໍຊິພໍເທົ່ານີ້ແຫຼະເນາະ ຊິບໍ່ເຮັດຕໍ່ລະ ເພາະວ່າມັນກໍເມື່ອຍແດ່. ອີກຢ່າງໜຶ່ງປູນມັນກໍໝົດ ເຖິງປູນບໍ່ໝົດຂ້ອຍກໍຊິພໍເທົ່ານີ້ລະ ເພາະວ່າເຮັດຫຼາຍເຮົາກໍເມື່ອຍ ເພາະວ່າບໍ່ເຄີຍເຮັດວຽກໜັກເດ້. ມື້ນີ້ໄດ້ 53 ກ້ອນ ອັນນີ້ກໍເປັນແມ່ແບບທີ່ໃຊ້ເຮັດ ເຮັດແຕ່ປະມານ 8 ໂມງ ຮອດບ່າຍ 2 ໂມງກໍແລ້ວລະ. ດຽວຊິພາມາເບິ່ງດິນບລັອກທີ່ເຮັດສະສົມໄວ້ເນາະ. ຂ້ອຍມາເຮັດໜ້າຈະໄດ້ມື້ທີສີ່ ບໍ່ມື້ທີສີ່ກໍມື້ທີຫ້ານີ້ແຫຼະ ບໍ່ຈື່ລະ. ອັນນີ້ກໍເປັນດິນບລັອກທີ່ເຮັດມາອາທິດກ່ອນ ໜ້າຈະໄດ້ສີ່ມື້ຫຼືຫ້າມື້ແຫຼະ ກໍໄດ້ສ່ຳນີ້ເນາະ. ຢູ່ນີ້ກໍປະມານ 100 ປາຍນີ້ແຫຼະ. ອັນນີ້ນີ້ກໍພ້ອມໃຊ້ງານລະ ອັນນີ້ແຂງລະ ມີແຕ່ຊິເຮັດສະສົມໄວ້ຫຼາຍໆ ແລ້ວກໍຊິເອົາໄປໄວ້ກໍ່ກຳແພງ. ມີແຕ່ຊິຖ່າຍໄວ້ເບິ່ງສ່ຳນີ້ເນາະ. ດຽວຖ້າອາທິດໜ້າ ຄັນໄດ້ເຮັດກໍດຽວຊິມາອັບເດດໃຫ້ເບິ່ງອີກວ່າໄດ້ຈັກກ້ອນ. ແຕ່ລະອາທິດກໍເຮັດໄດ້ບໍ່ສ່ຳກັນເນາະ. ມື້ໃດເມື່ອຍກໍເຮັດໄດ້ໜ້ອຍ ມື້ໃດບໍ່ເມື່ອຍເວລາຫຼາຍກໍເຮັດພໍໄດ້ຫຼາຍຢູ່.